ວັນທີ 16 ພຶດສະພາ ປີ 2025 ນີ້ ຢູ່ທີ່ສະໜາມກິລາແຂວງສະຫວັນນະເຂດ ໄດ້ຈັດພິທີເປີດການແຂ່ງຂັນກິລາການທະຫານ ແລະ ກິລາມວນຊົນ ຊິງຂັນລາງວັນທ່ານລັດຖະມົນຕີກະຊວງປ້ອງກັນປະເທດ ເພື່ອສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ໂດຍການເປັນປະທານຂອງສະຫາຍ ນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ, ມີສະຫາຍພັນເອກ ແສງອຳພອນ ພູມີເງິນ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ພ້ອມຄະນະ ແລະ ອະນຸກຳມະການ ແລະ ບັນດາທີມກິລາຈາກກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ພາກກາງ ແລະ ພາກໃຕ້ ເຂົ້າຮ່ວມແຂ່ງຂັນ 19 ກົມກອງ. ກ່ອນເຂົ້າສູ່ພິທີ ຍັງໄດ້ຮັບຊົມການສະແດງສິລະປະວັນນະຄະດີສະໝັກຫຼິ້ນ ຈາກກອງບັນຊາການທະຫານແຂວງສະຫວັນນະເຂດ ເຊິ່ງປະກອບມີສີ່ລາຍການ, ແຕ່ລະລາຍການລ້ວນແລ້ວແຕ່ສ່ອງແສງວຽກພັກ, ລັດ ແລະ ກອງທັບ. ຈາກນັ້ນ ສະຫາຍພັນເອກ ສຸກສະໝອນ ສີພັນດອນ ຫົວໜ້າການທະຫານ ກອງບັນຊາການທະຫານແຂວງສະຫວັນນະເຂດ, ຄະນະກຳມະການຈັດງານແຂ່ງຂັນກິລາທົ່ວກອງທັບເຂດ 3 ໄດ້ຂຶ້ນຜ່ານແຜນການແຂ່ງຂັນກິລາໃນຄັ້ງນີ້ ເຊິ່ງປະກອບມີກິລາບານເຕະຊາຍ ມີຫ້າຄະນະ, ກິລາບານສົ່ງຊາຍ ມີຫ້າຄະນະ, ກິລາກະຕໍ້ດ່ຽວຊາຍ ມີ 12 ຄະນະ, ເປຕັງປະສົມຍິງຊາຍ 17 ຄະນະ, ກິລາການທະຫານ ມີ 165 ຄະນະ, ກິລາຍິງປືນທະຫານຮາບ 130 ຄະນະ. ການແຂ່ງຂັນຈະໄດ້ດຳເນີນເປັນເວລາ 7 ວັນຈຶ່ງຈະສຳເລັດ. ໂອກາດນີ້ ທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ ທັງເປັນຄະນະປະທານຈັດງານແຂ່ງຂັນກິລາການທະຫານ ແລະ ກິລາມວນຊົນທົ່ວກອງທັບເຂດ 3 ທີ່ແຂວງສະຫວັນນະເຂດໄດ້ຮັບກຽດເປັນເຈົ້າພາບ ໄດ້ຮຽກຮ້ອງໃຫ້ບັນດາຄະນະກຳມະການ, ຜູ້ຕັດສິນ ແລະ ນັກກິລາ ຈົ່ງພ້ອມກັນປະຕິບັດກົດກະຕິກາຂອງກິລາວາງອອກຢ່າງເຂັ້ມງວດ ເພື່ອເຮັດໃຫ້ການແຂ່ງຂັນກິລາໃນຄັ້ງນີ້ມີຄວາມຈົບງາມ, ເປັນລະບຽບຮຽບຮ້ອຍດີ ແລະ ສ້າງໄດ້ຄວາມສາມັກຄີລະຫວ່າງກົມກອງກັບກົມກອງໃຫ້ແໜ້ນແຟ້ນຍິ່ງໆຂຶ້ນ ແລະ ຍັງໄດ້ອວຍພອນໃຫ້ທີມນັກກິລາແຕ່ລະທີມ ຈົ່ງພ້ອມກັນປະສົບຜົນສຳເລັດ, ຍາດໄດ້ຂັນລາງວັນມາສູ່ກົມກອງຢ່າງສົມກຽດ, ພ້ອມທັງກ່າວເປີດພິທີແຂ່ງຂັນກິລາຄັ້ງນີ້ຢ່າງເປັນທາງການ.